ໂອ້ ເປັນນ້ຳຮາງລິນນ້ອຍພີ່ນ້ອງເອີຍ. ບັດເມືອບັດແຫຼະ ຕັກມານີ້ແຫຼະ ບັດຢາກກິນເຮັດໄດ້ນ້ອງ ເອົາຈອກມາຕັກເລີຍ. ອໍ ຄິດວ່າເມືອຫາຍໃສ່ກະຕຸກອີກ ບໍ່ແມ່ນບໍ່? ອໍ ເຮັດນ້ຳໃຊ້ກໍໄດ້ເນາະ. ໄດ້. ເອີ ທັງໃຊ້ ທັງອາບ ທັງດື່ມ ຢູ່ໃນບໍ່ດຽວກັນ. ແມ່ນ. ເອີ ຄັກອີ່ຫຼີພີ່ນ້ອງເອີຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ມື້ນີ້ບ່າວຜູ້ໄທຊິພາ FC ມາຫານ້ອງສາວເບວພີ່ນ້ອງເອີຍ ເພາະວ່ານ້ອງເພິ່ນຢູ່ເທິງເຮືອນຢູ່ພີ່ນ້ອງຕອນນີ້ເນາະ ເພາະວ່ານ້ອງເພິ່ນວ່າກຳລັງຊິໄປຕັກນ້ຳເນາະພີ່ນ້ອງເນາະ ເພາະວ່າເຫັນນ້ອງເພິ່ນເອົາກະຕຸກເອົາຫຍັງຢູ່ ເພິ່ນກຽມເຄື່ອງ ເພິ່ນຊິໄປຕັກນ້ຳພີ່ນ້ອງເອີຍ. ມື້ນີ້ບ່າວຜູ້ໄທກໍເດີນທາງມາຄົນດຽວພີ່ນ້ອງ ມາຫານ້ອງສາວເບວ ພໍດີເຈີນ້ອງເພິ່ນກຳລັງຊິໄປຕັກນ້ຳພີ່ນ້ອງເອີຍ. ເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ. ດົນແລ້ວບໍ່ໄດ້ມາຫານ້ອງສາວເບວ ກະຊິໄດ້ມາອັບເດດໃຫ້ FC ໄດ້ຮັບຊົມນຳກັນພີ່ນ້ອງເອີຍ. ດຽວລໍຖ້ານ້ອງເພິ່ນກຳລັງຊິລົງມາແຕ່ເທິງເຮືອນເນາະພີ່ນ້ອງເນາະ. ອາກາດກໍໜາວໆ ພີ່ນ້ອງເອີຍ ລົມພັດແຮງໆ ພີ່ນ້ອງ ເພາະວ່າອາກາດຊ່ວງນີ້ກະເປັນລະດູໜາວແດ່ພີ່ນ້ອງເອີຍ. ນີ້ເປັນສະພາບແວດລ້ອມຢູ່ເທິງເຮືອນຂອງນ້ອງສາວເບວເນາະ ຢູ່ທາງເຮືອນຂອງນ້ອງສາວເບວ. ໂອ້ ນີ້ຊິເປັນຄອກໄກ່ເພິ່ນເນາະ ຊິເປັນເຮືອນໄກ່ເພິ່ນບໍ່. ນີ້ຊິເປັນຟືນພີ່ນ້ອງເອີຍ ຟືນໄມ້ຢາງໂບງເນາະ. ອັນນີ້ກໍຈະເປັນຊານຂອງນ້ອງສາວເບວ. ເພິ່ນນີ້ກໍອາໄສຢູ່ກັບແມ່ສອງຄົນເນາະພີ່ນ້ອງເນາະ ເພາະວ່າພໍ່ແມ່ເພິ່ນກໍໄດ້ປະກັນກັບຜົວ ແລ້ວກໍນ້ອງສາວເບວເພິ່ນກໍອາໄສຢູ່ກັບແມ່ເພິ່ນພີ່ນ້ອງເອີຍ ຢູ່ກັບແມ່ສອງຄົນພີ່ນ້ອງ. ນ້ອງເພິ່ນຍັງກຽມເຄື່ອງຢູ່ ກຽມເຄື່ອງກຽມອຸປະກອນພີ່ນ້ອງເອີຍ ຍັງບໍ່ທັນລົງມາ. ທາງພຸ້ນກໍຈະເປັນປ່າຢາງໂບງເຂົາເຈົ້າເບິດເດ້ພີ່ນ້ອງເອີຍ ເປັນປ່າຢາງໂບງເນາະ ເປັນປ່າຢາງໂບງ ແຕ່ວ່າທາງເມືອງນີ້ແມ່ນເຂົາເຈົ້າຕັດຂາຍແລ້ວເນາະ. ແຕ່ກີ້ຫັ້ນເປັນປ່າເບິດເລີຍເດ້ພີ່ນ້ອງເອີຍ ບ່າວຜູ້ໄທມາແຕ່ກີ້ຫັ້ນເປັນປ່າຢາງໂບງເບິດເທົ່ານີ້ເນາະພີ່ນ້ອງ ຮົກໆ ແຕ່ວ່າດຽວນີ້ເຂົາເຈົ້າຂາຍເບິດແລ້ວພີ່ນ້ອງເອີຍ. ເອີ ຕົກລົງມາແລ້ວພີ່ນ້ອງເອີຍ. ໂອ້ ກຽມຄຸກຽມຫຍັງພີ່ນ້ອງເນາະ. ວ່າຊິໄປໃສນີ້ ຕັກນ້ຳບໍ່? ຕັກນ້ຳ. ສະບາຍດີເນາະ. ສະບາຍດີ. ເອີ ຕັກນ້ຳກິນຕິນີ້? ແມ່ນ. ໂອ້ ໃສ່ຄຸເອົາກໍໄດ້ບໍ່ນ້ອງ? ໄດ້. ເອີ ໄກບໍ່ນ້ອງ? ບໍ່ໄດ້ໄກ. ບ່ອນອັນນ້ອງພາສຸອານໄປຕະກີ້ຫັ້ນບໍ່? ແມ່ນ. ໂອ້ ນ້ອງເອີຍ ກໍທາງເຂົາເຈົ້າເຮັດອັນລົດໃຫຍ່ເຂົ້າບໍ່ນີ້? ແມ່ນ. ຫຼຸບໄປເລີຍເນາະ. ເອີ ຕ້ອງແໜ້ນບໍ່ນີ້ ລົດໃຫຍ່ເຂົ້າພີ່ນ້ອງ. ຕັກນ້ຳ ນ້ຳກິນ. ປ້າ ມັນມາຈັ່ງແມ່ນມັນເຫ່ຍມັນໄປຈັກນີ້? ບໍ່ ບໍ່ເຫ່ຍບໍ່? ແມ່ນ. ເອີ ແຕ່ລະມື້ນ້ອງກໍໄປຕັກຢູ່ນີ້ບໍ່? ແມ່ນ. ອໍ ນ້ອງເພິ່ນບໍ່ໄປຕັກນ້ຳແຕ່ລະມື້ ຫຼືວ່າແມ່? ນ້ອງ. ນ້ອງບໍ່? ແມ່ນ. ເອີ ໄປຕັກຄົນດຽວ? ແມ່ນ. ບໍ່ຢ້ານບໍ່ລະ? ບໍ່. ບໍ່ຢ້ານບໍ່ຜູ້ບ່າວໄປລັດ? ບໍ່. ບໍ່ຢ້ານຜູ້ບ່າວໄປລັດອີກພີ່ນ້ອງ. ໂອ້ ທາງນີ້ຈະເປັນເສັ້ນທາງໃຫຍ່ພີ່ນ້ອງເອີຍ ເສັ້ນທາງໄປພຸ້ນລະ ເມືອງນອງໄປສູ່ເມືອງຕາໂອ້ຍພີ່ນ້ອງ. ແມ່ນ ນ້ອງເຄີຍໄປຢູ່ຕິຕາໂອ້ຍ? ໄປ. ໄປຢູ່. ໄປກັບໃຜນ້ອງ? ໄປກັບໝູ່. ເອີ ມ່ວນຢູ່ບໍ່? ມ່ວນ. ອ້າຍຍັງບໍ່ເຄີຍໄປເດີ ພາອ້າຍໄປນະ. ພາອ້າຍໄປກໍໄດ້ຕິ? ໄດ້. ບໍ່ ມື້ນີ້ມາເບິ່ງນ້ອງສາວເບວເພິ່ນໄປຕັກນ້ຳ ຕັກນ້ຳກິນ. ນ້ຳຫຼາຍເລີຍຕິ ຄືວ່າສຽງນ້ຳໂຕນແຮງເນາະ. ຫຼາຍ. ຫຼາຍບໍ່? ແມ່ນ. ວ່າ ຄືບໍ່ອາບນ້ຳເລີຍວ່າມື້ນີ້? ບໍ່ ໜາວ. ເອີ ເນາະ ອາກາດໜາວເນາະ. ແມ່ນ. ອາບບໍ່ໄດ້. ບໍ່ ບາງທີອ້າຍໄປເບິ່ງນ້ອງອາບ ບາງທີນ້ອງອຸ່ນກໍມີ. ພີ່ນ້ອງເອີຍ ວ່າຢອກນ້ອງເນາະພີ່ນ້ອງ. ອໍ ເສັ້ນທາງພີ່ນ້ອງ ໂອ້ ນີ້ ມາເບິ່ງນ້ອງສາວເບວເພິ່ນຕັກນ້ຳພີ່ນ້ອງເອີຍ. ນ້ຳນີ້ຊິນ້ອງບໍ່ໄດ້ຂຸດບໍ່ນ້ອງ? ເອີ ຄິດວ່າຊິນ້ອງຂຸດ ແບບບໍ່ໄດ້ຂຸດເລີຍ. ເອີ ພີ່ນ້ອງ ໂອ້ ເປັນປ່າຢູ່ພີ່ນ້ອງ. ເອີ ສຽງນ້ຳໄຫຼຕາດໆຢູ່ພີ່ນ້ອງ. ມາເບິ່ງນ້ອງສາວເບວເພິ່ນຕັກນ້ຳພີ່ນ້ອງ. ນ້ຳຢູ່ນີ້ ມີແຕ່ເຮືອນຊຸນ້ອງຕິມາຕັກນ້ຳຢູ່ນີ້. ເອີ ເອີ ສາຍນ້ຳພີ່ນ້ອງ. ສຽງນ້ຳໄຫຼຄັກອີ່ຫຼີ. ໂອ້ ເປັນນ້ຳຫາງລິນນ້ອຍພີ່ນ້ອງ. ໂອ້ ບັດເມືອເພິ່ນແຫຼະ ຕັກໄປນີ້ແຫຼະ ບັດຢາກກິນເຮັດໄດ້ນ້ອງ ເອົາຈອກມາຕັກເລີຍ. ໂອ້ ຄິດວ່າເມືອຫາຍໃສ່ກະຕຸກອີກ ບໍ່ແມ່ນບໍ່? ເອີ ເຮັດນ້ຳໃຊ້ກໍໄດ້ເນາະ. ໄດ້. ເອີ ທັງໃຊ້ ທັງອາບ ທັງດື່ມ ຢູ່ໃນບໍ່ດຽວກັນ. ແມ່ນ. ເອີ ຄັກອີ່ຫຼີພີ່ນ້ອງເອີຍ. ໂອ້ ມັນກໍໄວຢູ່ພີ່ນ້ອງເອີຍ ເຕັມນີ້ກໍກັບພີ່ນ້ອງເອີຍ. ເຕັມບໍ່ນີ້ນະ? ຢ້ານມັນເຫ່ຍ. ຢ້ານມັນເຫ່ຍ. ຄັນມີກະຕຸກມັນບໍ່ເຫ່ຍເນາະ. ພີ່ນ້ອງເອີຍ ໃຜເຮັດບໍ່ນ້ຳນີ້ນະ? ແມ່ນ້ອງວ່າມາເຮັດນີ້. ເອີ ນ້ຳມັນໄຫຼມາຮອດພີ້ພີ່ນ້ອງ ໄຫຼມາແຕ່ເທິງພຸ້ນພີ່ນ້ອງ ແຕ່ວ່າບໍ່ໄດ້ຂຸດອີ່ຫຍັງ. ບໍ່ແມ່ນນ້ຳໄຫຼມາແຕ່ເທິງພຸ້ນບໍ່ນີ້ນະ? ແມ່ນມັນໄຫຼມາແຕ່ທາງພຸ້ນບໍ່ຈັກ? ບໍ່ແມ່ນ. ເອີ ຢ້ານວ່າມັນໄຫຼມາແຕ່ທາງ ມັນໂຕ່ງກິນຢູ່ພີ້. ໂອ້ ບໍ່ໄດ້ຕົ້ມເລີຍແມ່ນບໍ່? ໂອ້ ສົດເລີຍພີ່ນ້ອງເອີຍ ສົດໆ ດິບໆ ພີ່ນ້ອງເອີຍ. ໂອ້ ເຢັນຢູ່ບໍ່ນ້ອງ? ເຢັນເນາະ. ໂອ້ ສຳເລັດແລ້ວພີ່ນ້ອງເອີຍ ນ້ຳກະໄດ້ຂຶ້ນຕັກ. ອໍ ຄັກເລີຍພີ່ນ້ອງ ວິວງາມເລີຍພີ່ນ້ອງ ວິວງາມໆ. ເປັນນ້ຳທີ່ເຂົາເຈົ້າອາໄສອາບ ແລ້ວກະອາໄສກິນພີ່ນ້ອງເອີຍ ອາໄສໃຊ້ ມາຊັກເຄື່ອງຊັກຂອງຢູ່ນີ້ເນາະພີ່ນ້ອງ ແບບບໍ່ໄດ້ຊື້ບໍ່ໄດ້ຫຍັງພີ່ນ້ອງ. ໂອ້ ເປັນຫີນນີ້ ສະບາຍອີ່ຫຼີ ນັ່ງຢູ່ນີ້ກະຊັກເຄື່ອງຢູ່ນີ້ເລີຍກໍໄດ້ພີ່ນ້ອງເອີຍ. ໂອ້ ທາງເທິງພຸ້ນກໍຈະເປັນເສັ້ນທາງໃຫຍ່ເນາະ ເສັ້ນທາງລົດ. ນ້ຳນີ້ກໍຄືໄຫຼມາຕັດຈາກເສັ້ນທາງຢູ່ເທິງພຸ້ນລະພີ່ນ້ອງເອີຍ ແລ້ວກໍນ້ຳລອດພື້ນມາ ແລ້ວກໍໄຫຼລົງມາເປັນສາຍຫ້ວຍຢູ່ນີ້ ສາຍຫ້ວຍ. ແລ້ວກໍໂຕນີ້ແມ່ນເຂົາເຈົ້າກັນຕັນໄວ້ເນາະ ກັນ ຫຼືວ່າຕັນໄວ້ ເຮັດນ້ຳດື່ມນ້ຳໃຊ້ພີ່ນ້ອງເອີຍ ນ້ຳອາບ. ສະບາຍໆ ພີ່ນ້ອງເອີຍ. ນີ້ແຫຼະວິຖີຊີວິດຢູ່ໃນເຂດຊົນນະບົດເນາະ ບໍ່ຕ້ອງຊື້ບໍ່ຕ້ອງຫາພີ່ນ້ອງ ບໍ່ຕ້ອງຊື້ບໍ່ຕ້ອງໃຊ້ເງິນພີ່ນ້ອງເອີຍ. ແຕ່ວ່າເລື່ອງຫານີ້ກະໄດ້ຫາພີ່ນ້ອງເອີຍເນາະ ຊອກຢູ່ຫາກິນຫັ້ນລະ. ໜັກຢູ່ບໍ່ນ້ອງ? ໜັກ. ໜັກ. ເອີ ນ້ອງເຄີຍມາອາບນ້ຳຢູ່ນີ້ດຸຢູ່ບໍ່? ອາບຕະຫຼອດ. ອາບຕະຫຼອດ. ຕອນແລງກໍມາອາບບໍ່? ອາບ. ໂອ້ຍ ພີ່ນ້ອງເອີຍ ຢາກມາເບິ່ງນ້ອງເພິ່ນເດ້ອາບນ້ຳເນາະ ແຕ່ວ່າຄືວ່າຫັ້ນແຫຼະ ບ່າວຜູ້ຊາຍກໍຢູ່ໄກແດ່ພີ່ນ້ອງເອີຍ ອາດຊິບໍ່ໄດ້ມາເບິ່ງນ້ອງເພິ່ນອາບນ້ຳອາບຫຍັງ ແຕ່ວ່າຖ້າວ່າຢູ່ໃກ້ນີ້ກໍ ນ້ອງເພິ່ນກໍໃຫ້ມາເບິ່ງຢູ່ພີ່ນ້ອງເອີຍ. ກັບໄປພີ່ນ້ອງເອີຍ ນ້ອງເພິ່ນກໍສະບາຍເນາະ ຕັກໄວ້ແລ້ວກະມາຕອນແລງກະແມ່ກະບໍ່ໄດ້ຕັກນ້ຳເນາະ. ໂອ້ ເສັ້ນທາງກໍຍາກໆຂຶ້ນ ໂອ້ ພີ່ນ້ອງເອີຍ ຂຶ້ນໂນນອີກເດ້ນີ້ພີ່ນ້ອງເອີຍ ບໍ່ແມ່ນອັນນັ້ນເດ້ ຕອນເຮົາລົງນີ້ມັນລົງຄ່ອຍເນາະ ແຕ່ວ່າບາດຂາຂຶ້ນນີ້ຕ້ອງໄດ້ຂຶ້ນພູໄປ. ໃສ່ນ້ຳກໍໄດ້ ຮອດເສັ້ນທາງແລ້ວພີ່ນ້ອງ ໃກ້ຊິຮອດບ້ານນ້ອງລະ. ສາວເຜົ່າຕາໂອ້ຍ ບໍ່ຢ້ານບໍ່ລົດມາວັນນີ້ ນ້ອງຫາບນ້ຳແຕ່ລະມື້? ບໍ່ ບໍ່ຢ້ານ. ເມື່ອຍ. ເມື່ອຍບໍ່ນ້ອງ? ເມື່ອຍ. ເມື່ອຍເນາະ. ປາໂທ້ ພີ່ນ້ອງເອີຍ ຢ້ານອ້າຍຊິຫາບ ຢ້ານນ້ຳອອກນະ ຈວກໆແລ້ວ ຄັນອ້າຍຫາບນະ. ພີ່ນ້ອງເອີຍ ບ່າວຜູ້ໄທກໍຍັງເມື່ອຍ ຄັນບໍ່ຫາບກໍຍັງເມື່ອຍເລີຍພີ່ນ້ອງເອີຍ. ຄັນຫາບຄືນ້ອງນີ້ ໂອ້ ເພາະວ່າເຮົາບໍ່ເຄີຍຫາບແນ່ພີ່ນ້ອງເອີຍ ນ້ຳມັນບໍ່ຈະອອກ ມັນຈະເຫ່ຍ ບໍ່ຄືນ້ອງເດ້ ນ້ອງຫາບນີ້ ອັນນັ້ນ ມັນບໍ່ເຫ່ຍພີ່ນ້ອງເອີຍ. ມີຫຍັງສາຍໄຟຄືວ່າອັນນັ້ນໄໝ້ເບິດນະ? ໄໝ້ມື້ໃດນີ້? ຕອນພາຍຸສະຫວັນແຫຼະ. ປໍ ໄຟໂຕນີ້ໄຟເຂົ້າເຮືອນນ້ອງຕິ? ແມ່ນ. ກອງເຕີຢູ່ ໄໝ້ເຮືອນ. ຮະ? ຈົນຊິໄໝ້ເຮືອນພຸ້ນ? ແມ່ນ. ປໍ ມັນຊັອດຢູ່ເຮືອນແລ້ວ. ແມ່ນ. ສາຍໄຟໄໝ້ພີ່ນ້ອງຢູ່. ເຂົາບໍ່ໄດ້ຂຸດຕິເສັ້ນທາງນີ້ເນາະ? ລົດເຂົ້າໄປເລີຍເນາະ. ເຮັດວຽກກໍມັນບໍ່ເມື່ອຍປານໃດແມ່ນບໍ່ນ້ອງ? ຄັນເຮັດວຽກແບບອາກາດໜາວແບບນີ້ເນາະ ບໍ່ເມື່ອຍປານໃດເນາະ. ແມ່ນ. ຍ້ອນນ້ອງໃສ່ອັດປະຕູຢູ່ນີ້ບໍ່ ມັນຈັ່ງບໍ່ມີຜູ້ບ່າວມາຫຼິ້ນນ້ອງ? ບໍ່ ບໍ່ໄດ້ອັດ. ບໍ່ໄດ້ອັດເລີຍ. ໂອ້ ປົກກະຕິກໍຕ້ອງມີແຫຼະຜູ້ສາວໂສດພີ່ນ້ອງເອີຍ ຕ້ອງມີຜູ້ບ່າວມາຫຼິ້ນນະ ແຕ່ວ່ານ້ອງນີ້ບໍ່ມີພີ່ນ້ອງເອີຍ ນ້ອງເພິ່ນນະ ຢ້ານແຕ່ນ້ອງເພິ່ນໃສ່ກະແຈໄວ້. ຮອດເຮືອນນ້ອງແລ້ວພີ່ນ້ອງ. ເຮືອນເພິ່ນກະສະບາຍສະບາຍພີ່ນ້ອງ ເຮືອນຄົວກະໃຊ້ແບບ ສັ່ງອັນນັ້ນກະພຸຍເລີຍ ເຫຼັກພີ່ນ້ອງ. ໂອ້ ເຄື່ອງຕົກເບິດລະ ເຄື່ອງນ້ອງ ເຄື່ອງຕົກ ເຄື່ອງຕົກ. ຮອດເຮືອນຮອດຊານນ້ອງແລ້ວພີ່ນ້ອງເອີຍ. ໂຕ ໃຄແຕ່ບໍ່ມີໄກ່ຂຶ້ນເນາະນ້ອງເນາະ. ໃສ່ຄຸມີຫຍັງ ມີຫຍັງຢູ່ນີ້ ມີແຕ່ສ່ຳນີ້ບໍ່ນ້ອງ? ແມ່ນ. ມີແຕ່ຄຸອັນສອງໜ່ວຍນີ້ບໍ່ນ້ອງ? ແມ່ນ. ເຄື່ອງຢູ່ເຮືອນໃຊ້ນີ້ກໍມັນບໍ່ຫຼາຍເນາະນ້ອງເນາະ. ແມ່ນ. ຖ້ວຍບ່ວງກໍຫຼາຍຢູ່ບໍ່ນ້ອງ ຢູ່ເຮືອນນ້ອງ? ບໍ່ມີ ມີບໍ່ຫຼາຍ. ພີ່ນ້ອງມາເບິ່ງເຮືອນຄົວເພິ່ນເນາະ. ມີບໍ່ຫຼາຍພີ່ນ້ອງ ເພາະວ່າຢູ່ສອງຄົນ ກະບໍ່ມີງົບແນ່ນອນເນາະ ບໍ່ມີງົບຊື້ເນາະ. ແມ່ນ. ຢາກໄດ້ຫຼາຍຢູ່ແມ່ນບໍ່? ແມ່ນ. ແຕ່ວ່າບໍ່ມີແນວຊິຊື້ມາເນາະ. ແມ່ນ. ພີ່ນ້ອງເອີຍ ແລ້ວແລ້ວຕິບັດນີ້? ແລ້ວ. ແລ້ວແລ້ວ ຕັກນ້ຳເນາະ. ແມ່ນ. ໂອ້ ວິວເພິ່ນ ເຮືອນເພິ່ນກໍງາມໆ ພີ່ນ້ອງເອີຍ. ນະ ພີ່ນ້ອງເອີຍ ກະສຳເລັດເສັດສິ້ນເນາະ ພີ່ນ້ອງເນາະ. ນ້ອງເພິ່ນມາແຕ່ຕັກນ້ຳ ພີ່ນ້ອງເອີຍ ພາ FC ໄປເບິ່ງນ້ອງຊາເບວເພິ່ນໄປຕັກນ້ຳ ນ້ຳກິນ ພີ່ນ້ອງເອີຍ ຢູ່ຫ້ວຍເນາະ ບ່ອນທີ່ນ້ອງເຄີຍໃຊ້ເຄີຍດື່ມຫັ້ນລະ ພີ່ນ້ອງເອີຍ. ເພາະວ່ານ້ອງໃຊ້ເປັນປະຈຳ ພີ່ນ້ອງ ເປັນບໍ່ນ້ຳຫ້ວຍນີ້ລະ ພີ່ນ້ອງເອີຍ. ເຂົາເຈົ້າຈະບໍ່ໄດ້ຕົ້ມບໍ່ໄດ້ຫຍັງ ພີ່ນ້ອງເອີຍ ບໍ່ໄດ້ຂຸດອີກ ນ້ຳສ້າງກັນເນາະ ແບບເອົາມາກັ່ນ ແບບຕັນນ້ຳໄຫຼມາ ແລ້ວກະເອົາຄຸເອົາຫຍັງ ເອົາກະຕຸກມາໂຕ່ງເອົາເລີຍ ແລ້ວກະເອົາມາໃຊ້ເອົາມາດື່ມ ພີ່ນ້ອງເອີຍ. ໂອ້ ກະເປັນແບບອີກວິຖີຊີວິດອີກແບບໜຶ່ງ ພີ່ນ້ອງ ຂອງຊົນເຜົ່າຕາໂອ້ຍ ພີ່ນ້ອງເນາະ. ແບບນ້ຳບໍ່ໄດ້ຊື້ ພີ່ນ້ອງ ເອົາຈາກທຳມະຊາດມາເລີຍ ພີ່ນ້ອງ ກິນເນາະ. ກະຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມເນາະ ຄລິບແຕ່ຕົ້ນຈົນຈົບ ພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ເຮັງໆ ລວຍໆ ເຈີກັນ EP ໜ້າ ພີ່ນ້ອງ ບາຍບາຍ.